ພໍ່ກັບລູກນີ້ມາແຕ່ເຊີເນາະ ອັນນັ້ນເນາະ ຄືວ່າຕິດກັນອອນຕອນອອນຕອນແທ້. ໂອ້ ສົງໄສສາຍຟ້າຊິໄດ້ພໍ່ໃໝ່ແລ້ວແມ່ນຈັກວ່າ. ອັນນີ້ຄືພໍ່ນົກເນາະ ໂຕນີ້ເນາະ. ເວົ້າຢອກເພິ່ນກ່ອນທຸກຄົນ. ເອົາ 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 ອັນນີ້ກໍຄືເພິ່ນມາ ຈັກມາແຕ່ເຊີແຫຼະເນາະ ສອງຄົນ ຈັກເພິ່ນໄດ້ເພິ່ນລະມາພຸ້ນ. ດຽວໄປເບິ່ງກ່ອນທຸກຄົນເອີຍ. ລະວັງເດີ ທາງໜ້າບໍ່ໄດ້ມີກົກໄມ້ກົກຕອກອີ່ຫຍັງໃດ ມີແຕ່ຜູ້ໃດເຫີນຂົວຜູ້ໃດ. ເປັນນີ້ ເປັນນີ້ ເປັນ ໂອ້ ໄດ້ເພິ່ນລະເດ້ອັນນີ້. ປາຕິໂທ ລ້ຽງໄດ້ມື້ນີ້ນະ ເພິ່ນລ້ຽງ ພໍ່ແມ່ພີ່ນ້ອງ ເຮັດຮົ້ວໃຫ້ເພິ່ນແລ້ວ ເພິ່ນລ້ຽງເຮົາ. ມີແມ່ນບໍ່? ມີແມ່ນເພິ່ນຈະທົ່ງເວລາໄວ້ແມ່ນຈັກ ບໍ່ແມ່ນເດີ ສາຍຟ້າ ທົ່ງເວລາ ຫຼືຊື້ມາໃຫ້ກິນອີ່ຫຼີ? ຊື້ມາໃຫ້ກິນ ເອັມຮ້ອຍ ຊື້ເອັມຮ້ອຍ. ໂອ້ ຂອບໃຈເດີ ຂອບໃຈເດີສາຍຟ້າເດີ. ເພິ່ນເອົາໃຫ້ບໍ່? ໂອ້ຍ ເນາະ ເສຍໃຈເດີເນາະ. ໄປນຳກັນກໍມີກ້າເອົາຄືເກົ່າແຫຼະເນາະ. ຂອບໃຈ ເດີສາຍຟ້າເອີຍ. ເຕີ ເຈົ້າຂອງເດ້ກິນຫຍັງແຫຼະ? ໂອ້ ໂອ້ ໄປ ນຳກ່ອນໄປໄວ້ຊະ. ມື້ນີ້ລົມພັດວອຍໆ ແຕ່ເພິ່ນກໍວ່າ ເອົ້າ ລົມພັດກໍພັດແຫຼະ ເລື່ອງຂອງລົມເພິ່ນວ່າ. ສາຍຟ້າເອົາຂອງແຂງມາໃຫ້ກິນນະ. ເອົາ ຈັ່ງໃດກໍຊິນັ່ງເປັນໝູ່ເປັນຄູ່ກັນນີ້ແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ຊິໄດ້ພໍດີເລີຍ ຊິໄດ້ຖາມຂ່າວຖາມຄາວກັນ ເຫດຜົນທີ່ເຮັດແນວເດີ ຊິໄດ້ມາພໍ້ກັນນີ້ນະ ບ່າວນົງ. ເວົ້າສູ່ຟັງແດ່ເດີ. ແລ້ວກະເຮັດແນວເດີ ບ່າວຫວ່າງຍັງຊິໄດ້ມາຫາເພິ່ນນີ້ນະເນາະ. ດຽວໃຫ້ບ່າວນົງເວົ້າສູ່ຟັງເລີຍ ເລີ່ມແລກທີ່ໄດ້ມາຫາສາຍຟ້າວ່າຊັ້ນຊະ. ເສົ້າໃຈ ເສົ້າໃຈກ່ອນເລີຍເນາະ. ເສົ້າໃຈກ່ອນຊິເລົ່າເລື່ອງສາຍຟ້າ. ກ່ອນອື່ນກໍບັງລົມກ່ອນ. ໂດຍ ເວົ້າສູ່ຟັງແດ່ ເຫດຜົນບໍ່ ຫຼືວ່າແນວໃດກໍ ບຸນວາສະໜາຈຶ່ງໄດ້ມາພໍ້ກັນນະທຸກຄົນເນາະ ຊິໃຫ້ FC ໄດ້ຮູ້ຈັກເນາະ. ແລ້ວກໍແບບ ຫຼິ້ນນ້ຳໃຫ້ລູກພີ່ກ່ອນ ຫຼິ້ນນ້ຳໃຫ້ເພິ່ນເນາະ. ໂອ້ ຈິງຈັງແທ້ນະ. ບໍ່ ເພາະວ່າດົນໆກິນເທື່ອໄດ້ ຢ່າກິນຄູ່ມື້ໄດ້ ກິນຄູ່ມື້ໄດ້. ກະດູກພອຍບໍ່ເຂົາວ່າ ກະດູກພອຍ ຫຼາຍຢ່າງເນາະ ເບົາຫວານ ກິນນຳກະເພາະ ກິນນຳເຮັດໃຫ້ກະເພາະນີ້ແລ້ວບາງ. ໂອ້ ຄັບ ຂ້ອຍບໍ່ຈຳເປັນນະ ຂ້ອຍກໍບໍ່ຄ່ອຍໄດ້ກິນດອກ. ເອົາ ສະບາຍດີພໍ່ແມ່ປ້າລຸງເບິດສູ່ຜູ້ສູ່ຄົນ. ໂອ້ຍ ນັ່ງດີໆລະ ນັ່ງດີໆ ພີ່ນ້ອງເດີ. ມື້ນີ້ຊິໃຫ້ບ່າວນົງເວົ້າສູ່ຟັງ ພໍ່ແມ່ພີ່ນ້ອງ ຕົ້ນປາຍສາເຫດຂອງການມາພີ້ບໍ່? ແມ່ນໆໆ ຕັ້ງແຕ່ເລີ່ມແລກທີ່ບ່າວນົງມາຫາສາຍຟ້າວ່າຊັ້ນຊະ. ໂດຍ ໃຫ້ບ່າວນົງເວົ້າສູ່ຟັງແດ່. ໂຕ ບໍ່ແມ່ນຕັ້ງເວົ້າ. ໂດຍ ການເຮັດເຮືອນຂອງນ້ອງສາຍຟ້ານີ້ ຕັ້ງແຕ່ປີກ່ອນ ປີກາຍນີ້ເນາະ ແມ່ນບໍ່? ຕອນເຈົ້າຢູ່ໃນຫັ້ນນະ. ຕອນລາວຢູ່ໃນກະຕ໊ອບນະ ພໍ່ແມ່ພີ່ນ້ອງ. ໂດຍ ຕອນນັ້ນນະ ບ່າວນົງຢູ່ໄທ ບ່າວນົງທຳງານ. ໂດຍ ໆ ບ່າວນົງເຫັນວິດີໂອຂອງອ້າຍລີເພິ່ນມາຖ່າຍນັ້ນແຫຼະ. ບໍ່ແມ່ນຕັ້ງເວົ້າ ບໍ່ແມ່ນວ່າແບບເບິ່ງ ບ່າວນົງເລີກງານປຶບ ເລີກງານ 6 ໂມງເນາະ ເຂົ້າ 5 ເລີກ 6 5 ໂມງເພິ່ນກໍເລີກແລ້ວ ຫົວໜ້າໃຈດີ. ອໍ ໂດຍໆ ຫົວໜ້າຢູ່ໄທໃຈດີ. ໂດຍ ເລີກແລ້ວ ບ່າວນົງກໍເອີ້ນໄປເບິ່ງໃນເຟສບຸກ ແຕ່ວ່າເພິ່ນກໍລົງຢູທູບດົນແລ້ວ ເຮົາໄປເບິ່ງໃນເຟສບຸກເຫັນ. ອໍ ແບບເພິ່ນເອົາລົງເຟສເນາະ. ເດັກນ້ອຍຜູ້ນີ້ມັນຄືແບບສູ້ຊົນທົນເອົາວ່າ. ອໍ ຢູ່ກັນສອງຄົນອ້າຍນ້ອງຮັກແພງກັນພ້ອມ. ໂດຍ ຊ່ອຍກັນເຮັດ ຊ່ອຍກັນຫາ ຊ່ອຍກັນສ້າງ. ເຖິງຊິບໍ່ມີຫຍັງກະກິນແບບຕາມມີຕາມເກີດຫັ້ນນະ. ອໍ ຕາມທຳມະຊາດເນາະ. ກິນຕາມທຳມະຊາດ. ມາເບິ່ງ ມາເບິ່ງແລ້ວບ່າວນົງກະເກີດຄວາມ ເຈົ້າຂອງກໍບໍ່ແມ່ນວ່າລວຍເດ້. ໂດຍ ເຈົ້າຂອງກໍບໍ່ແມ່ນວ່າໄປຊ່ອຍເຂົາ ເຈົ້າຂອງບໍ່ມີກໍຍັງຊິໄປຊ່ອຍ ບາງຄົນກໍຄິດຈັ່ງຊີ້. ໂດຍໆ ແຕ່ດ້ວຍຄວາມຈິດໃຈມະນຸດທີ່ມັນມີໃນຈິດໃຈມະນຸດ ກໍຄືຄວາມເມດຕາ ກະລຸນາ ມຸທິຕາແຫຼະ. ໂດຍ ເຫັນນ້ອງເພິ່ນດີຕົນສົງສານ. ໂດຍ ເຮົາກໍບໍ່ໄດ້ລວຍກວ່າເພິ່ນດອກ. ໂດຍ ແຕ່ວ່າເຮົາດີຕົນ ຢູ່ໄທກໍເລີຍເຫັນແລ້ວແບບເບິ່ງວິດີໂອຊື່ໆ ຈົນນ້ຳຕາໄຫຼ. ຄິດໃນໃຈ ແບບມັນຄອຍນຳເຂົາເນາະ. ມັນຄອຍນຳ. ຊີວິດກູຄືແບບ ຄືວ່າ ເກັ່ງກວ່າເຂົານະວ່າ. ໂດຍ. ຄືບໍ່ລອງສູ້ຢູ່ບ້ານ ແຕ່ເລີ່ມຕົ້ນເລີຍນີ້. ໂດຍ. ຄືບໍ່ເລີ່ມສູ້ຢູ່ບ້ານເຈົ້າຂອງ ບ່າວນົງຄິດຈັ່ງຊີ້. ໂດຍ. ເພາະຢູ່ໄທກະເຮົາຢູ່ດົນກໍໄດ້ຢູ່ ແຕ່ວ່າພໍ່ແມ່ເຮົາກໍເຖົ້າເນາະ. ເຮົາກໍຢາກມາດູແລເພິ່ນຊ່ວງເຖົ້ານັ້ນແຫຼະ. ໂດຍ. ກໍເລີຍວ່າ ໂອ້ຍ ວ່າເຫັນຊີວິດນ້ອງເພິ່ນສູ້ອີ່ຫຼີ ລາວກໍເລີຍຄິດທົບທວນ ແລ້ວກໍຂໍນຳເພິ່ນ ເຂົາເຈົ້າສູ້ອີ່ຫຼີວ່າ ສອງອ້າຍນ້ອງນີ້ແບບຮັກແພງກັນ. ໂດຍ. ແບບສູ້ຊີວິດອີ່ຫຼີ ເຮົາກໍເບິ່ງວິດີໂອໄປນຳ ນ້ຳຕາໄຫຼໄປພ້ອມ. ໂອ້ ແບບມັນຄ່ອຍ ກໍເປັນ ໂດຍ ແບບມັນໄຫຼອອກແບບອໍໂຕ້ເລີຍພີ່ນ້ອງ. ອໍ ພີ່ນ້ອງຄືຊິເນາະ. ໂດຍ. ເບິ່ງໄປນຳແລ້ວມັນໄຫຼອອກມານຳ. ກໍເລີຍຄິດໃໝ່ວ່າ ເອົ້າ ຕັ້ງໃຈທຳງານປະມານ 5 ເດືອນນັ້ນແຫຼະ ຕັ້ງໃຈເກັບເງິນ ເກັບເງິນ ເກັບເງິນ ແລ້ວກໍເລີຍກັບມາຈາກໄທ ກໍມາຢູ່ບ້ານ ຢູ່ບ້ານແລ້ວກໍ ບ່າວນົງກໍເລີຍເຮັດ ກໍເລີຍແບບ ກໍບໍ່ໄດ້ວ່າອັນນັ້ນດອກ ກໍເລີຍແບບມາຕັ້ງຫຼັກປັກຖານນະ. ເຮົາກໍເລີ່ມວ່າຮູ້ຈັກ ຊ່ວງໜຶ່ງເພິ່ນກໍມາຊ່ອຍທາງບ້ານ ແບບສາຍບຸນເພິ່ນໄປຊ່ອຍແຖວບ້ານ ບ່າວນົງກໍເລີຍສ້າງຊ່ອງຢູທູບ ເອົ້າ ຈັ່ງໃດກໍຄືຊິ ເຮົາຊິລອງສູ້ຄືເພິ່ນເບິ່ງຫັ້ນນະ. ໂດຍ. ບ່າວນົງກໍມັກທາງຢູທູບນຳ ກໍເລີຍເຮັດຢູທູບຈົນແບບວ່າ ໂຕ ຫຼາຍປີເຕີບ ແລ້ວຫຼາຍເດືອນເນາະ 5-6 ເດືອນ ເພື່ອຊິຜ່ານເນາະ ເພື່ອຊິຜ່ານ. ໂດຍ. ຫຼັງຈາກຜ່ານແລ້ວ ເຫັນຄລິບຜູ້ນີ້ຂຶ້ນມາອີກມື້ນີ້ ເພາະວ່າຊ່ວງໜຶ່ງເຫັນບ່າວລີເພິ່ນມາຖ່າຍແລ້ວ ແຕ່ວ່າການສ້າງເຮືອນຍັງບໍ່ແລ້ວ ເພິ່ນມີແຕ່ເອົາດິນຂຶ້ນ ແລ້ວກໍກໍ່ຂຶ້ນ ເອົາເສົາຂຶ້ນ ແຕ່ຍັງບໍ່ທັນເຮັດແບບນີ້. ໂດຍ ໂດຍ. ຫຼັງຈາກນັ້ນ ຊ່ວງ 5-6 ເດືອນຫຼັງ ເພິ່ນກໍເລີ່ມສ້າງເຮືອນມາ. ບ່າວນົງກໍເຫັນ ມາເຫັນ ເອົ້າ ບໍ່ແມ່ນເດັກນ້ອຍຜູ້ນັ້ນນະບໍ ນ້ອງບຸນທະວີກັບສາຍຟ້າ. ຫຼັງຈາກນັ້ນກໍເລີຍ ມັນຂຶ້ນເພຈມາເລີຍ ນ້ອງບຸນທະວີສາຍຟ້າ ນ້ອງບຸນທະວີສາຍຟ້າ. ບ່າວນົງກໍເລີຍຕັ້ງໃຈວ່າ ສັກວັນຕ້ອງມາໃຫ້ໄດ້. ໂອ້ ຈັກມື້ຕ້ອງມາໃຫ້ໄດ້. ໂດຍ. ຊ່ວງໜຶ່ງຫັ້ນຍັງບໍ່ມີລົດຈັກ ຍັງບໍ່ມີມໍໄຊທີ່ວ່າມີເອກະສານຫັ້ນນະ. ໂດຍ. ອັນນີ້ກໍເລີ່ມແມ່ເພິ່ນເອົາມໍໄຊໃຫ້ ກໍມີເອກະສານ ເຮົາກໍສາມາດໄປໄກໄດ້ເນາະ. ໂດຍ. ເຮົາກໍບໍ່ຍົງບໍ່ຢ້ານ. ໂດຍ. ກໍເລີຍຕັ້ງໃຈແຮງວ່າຕ້ອງມາໃຫ້ໄດ້ນະຈັກມື້. ຫຼັງຈາກນັ້ນກໍເຮັດຢູທູບມາປະມານ 3-4 ເດືອນ. ໂດຍ. ໂອເຄ ພໍມີເງິນຄຳດຳແກ້ວ ບັງເອີນມາເອົາຢາໃຫ້ນ້ອງລອຍ. ນ້ອງລອຍຜູ້ຖືກຊ່ອຍເຫຼືອ ມາເອົາຢູ່ເຊໂນ. ເຊໂນ. ມາເອົາຢູ່ເຊໂນ ແລ້ວບັດນີ້ບ່າວນົງກໍຕັ້ງໃຈອີກ ມາເຊໂນຕ້ອງມາຫານ້ອງສາຍຟ້າ. ບໍ່ຮູ້ທີ່ ບໍ່ຮູ້ແດນ ບໍ່ຮູ້ໝ່ອງທີ່ ບໍ່ຮູ້ບ້ານຫຍັງ ບໍ່ຮູ້ທາງເລີຍ. ມາດ້ວຍ ເອີ້ນວ່າມາດ້ວຍຈິດວິນຍານ. ໂອ້ ມາດ້ວຍຈິດວິນຍານກໍຄືເບິ່ງວິດີໂອ ເບິ່ງວິດີໂອແລ້ວກໍເບິ່ງຮົ້ວໝ່ອງບ່າວລີເພິ່ນລອດເຂົ້າລອດອອກ ແລ້ວກໍເບິ່ງວິວທິວທັດທີ່ອ້າຍເພິ່ນຖ່າຍ. ໂອ້ ມັນໜ້າຈະຢູ່ແຄມທາງວ່າ. ຂີ່ລົດມາເລື້ອຍໆ ຂີ່ມາຈາກເຊໂນມາຫາໝ່ອງນີ້ຫັ້ນ ໂອ້ 30 ກິໂລ 40 ກິໂລ. ແມ່ນໄກເດ້. ໄກກໍໄກ ຂີ່ຈັ່ງໃດກໍຄືນານຮອດແທ້ ເຮືອນພວກນີ້ຄືໄກແທ້. ກໍໄອ້ບີມາທຳອິດ ໄອ້ບີກໍລົງໜຶ່ງເດ້. ອໍ ອັນນີ້ບໍ່ລົງ ແຕ່ວ່າຄ່ອຍໆຂີ່ມາ ກໍຕັ້ງໃຈມາແຮງ. ໂດຍ. ກໍເລີຍແບບມາເຄິ່ງທາງ ກາຍວັດມະຫາໂຊກ ກັບບໍ່ວະ. ໄອ້ບີລາວກໍມາດົນເຕີບ ໄອ້ບີເພື່ອຊິຮອດເຮືອນເຮົາກໍ ລາວກໍຫາເບິ່ງຄັກແນ່ ລາວກໍຢາກ ລາວຢູ່ເຊໂນເດ້ ລາວມານະ ລາວມາແປັບດຽວເລີຍ ລາວມາ ລາວສັ່ນແຕ່ເຮືອນເຮົາເລີຍ ລາວມາ. ຍັງໄຄລາວຢູ່ເຊໂນ ຂ້ອຍຕິພຸ້ນ ຢູ່ພຸ້ນ ມາຮອດເຊໂນກໍເຄິ່ງທາງມາ. ເພິ່ນຊິໂຄ້ງມາເນາະ ໂຄ້ງມາຮອດພີ້ ຂ້ອຍມາຮອດວັດມະຫາໂຊກນະ. ຂ້ອຍປ່ຽນໃຈເລີຍເດ້ ກັບດີບໍ່ວະ ຄືໄກແທ້ ໄປຜູ້ດຽວກໍຢ້ານຄືກັນ. ກັບບໍ່ວະ ໂອ້ຍ ກັບກໍຄືວ່າໄກເລີຍວະ. ກໍເລີຍ ເອົ້າ ຈັ່ງໃດກໍໄປໃຫ້ສຸດ. ຫຼັງຈາກນັ້ນກໍແລ່ນມາເລີຍໆ ໄດ້ຍິນ ມະຫາໂຊກນະ ໃກ້ ທາງຍ່າງກໍຍັງຮອດ. ໂອ້ ໄກເຕີບໄດ໋ ຮອດຢູ່ ແຕ່ວ່າຫຼາຍຊົ່ວໂມງ. ແມ່ນ ແຕ່ວ່າ ໄດ້ຍິນ ໄດ້ຍິນອັນລຸ້ນອ້າຍເພິ່ນວ່າ ມາໂລດ ກາຍວັດມະຫາໂຊກ ໄກເຕີບ ກໍເລີຍແລ່ນມາເລີຍໆ. ຈັ່ງໄດ້ຮູ້ຈັກເນາະ. ຈັ່ງຮູ້ຈັກ. ຈັ່ງໃດກໍ ເອົ້າ ແລ່ນມາເລີຍໆ ບໍ່ຖາມຜູ້ໃດພ້ອມ. ກໍເລີຍເຫັນເຮືອນຫຼັງນີ້ແຫຼະ ເປິງເຢິງຢູ່ກາງທົ່ງນາ. ແມ່ນແລ້ວ ແມ່ນບໍ່? ແມ່ນແຫຼະ. ເຮົາກໍນອນຢູ່ຫ້ອງບຸນທະວີມື້ນັ້ນ. ເຫັນແລ່ນມາ ໄປເຫັນປະຕູໂຕນີ້ເປີດ ຄິດວ່າຄົນຢູ່ແລ້ວ ປົກກະຕິນ້ອງເພິ່ນບໍ່ຄ່ອຍຢູ່. ແຕ່ວ່າຮູ້ແລ້ວວ່າຜູ້ນີ້ຕ້ອງຢູ່ເຮືອນ. ກໍເລີຍມາເຫັນເພິ່ນມື້ນັ້ນເລີຍແບບ ກໍບໍ່ໄດ້ຮ້ອງໄດ້ໄຫ້ດອກ ເຫັນມາກໍດີໃຈແຫຼະ ໄດ້ເຫັນເພິ່ນ ໄດ້ເຫັນເພິ່ນຄັ້ງແລກກໍດີໃຈ ແຕ່ຕອນນີ້ຊິໄຫ້ແລ້ວ. ສາຍຟ້າໄດ້ຮູ້ສຶກວ່າໄດ້ເຫັນບ່າວນົງທຳອິດ ມາແຕ່ໃສເດ ບາດນີ້ເນາະ. ມາແຕ່ໃສ ໃຜມາ? ເພິ່ນຄິດໃນໃຈນະ ໃຜວະ? ຄືບໍ່ເຄີຍເຫັນວະ? ມາຫຍັງ? ມາຫຍັງເນາະ? ຄິດຢູ່ບໍ່ຕອນທຳອິດນະ? ບໍ່ ເຮົາວ່າໃຫ້ໄປໃສ່. ອໍ ລົດຄ້າຍໆກັນເນາະ. ໂດຍ ຈ່ອຍໆຄືກັນເນາະ. ໃຫ້ໄປໃສ່ຕອນນີ້ ລາວວ່າຊິພາໄປແປງລົດຖີບ. ລາວນັດແລ້ວ. ໂດຍ ນັດກັນກັບລາວວ່າຊິໄປພາໄປແປງລົດຖີບ. ກໍເລີຍຂ້ອຍມາກ່ອນ ລາວກໍເລີຍຄິດວ່າອ້າຍພໍ່ໄຊ ເອີ້ນມາ ກໍເພິ່ນກໍມາທີແລກກໍຍິ້ມ ເອົາແຫຼະ ພໍດົນໆໄປເລີ່ມບໍ່ແມ່ນຍິ້ມເລີຍເດ້ ເພິ່ນແບບ ໃຜມາຫາຂ້ອຍວະ ຈັກແບບ ແຕ່ວ່າຄົນກໍແບບອາລົມດີເນາະ. ແມ່ນ ໃຜມາຫາກໍຍິ້ມເບິດເບິ່ງລະ ຍິ້ມເບິດ ເຂົ້າຄົນງ່າຍ. ແມ່ນ ເຂົ້າຄົນງ່າຍ ເວົ້າແບບສະດວກສະບາຍເລີຍນະ. ຮູ້ຈັກຄວາມ ນັ້ນແຫຼະ ຫຼາຍໆ ອັນນີ້ຄືທີ່ໄປທີ່ມາເນາະ ທີ່ໄປທີ່ມາ ຫຼັງຈາກນັ້ນເຮົາກະມາເລື້ອຍໆ ມາເລື້ອຍໆ. ແມ່ນ ບັດນີ້ FC ກະ ໂອ້ ຫຼາຍພ້ອມ. ແມ່ນ ມາຖ່າຍເພິ່ນນີ້ FC ກະ ປ້າ ຂອບອົກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງປ້າລຸງ ໂດຍ ທີ່ຕິດຕາມເນາະ. ແມ່ນ FC ທາງນ້ອງສາຍຟ້ານີ້ຫຼາຍ. ໂດຍ ຈົນບ່າວຫວ່າງທຳອິດກະບໍ່ຮູ້ຈັກແຫຼະສາຍຟ້າເປັນໃຜເນາະ. ເພາະວ່າບ່າວນົງວ່າໄປຫາສາຍຟ້າວ່າຊັ້ນ. ໂດຍຖາມວ່າສາຍຟ້າຄືໃຜວ່າຊັ້ນ. ໂອ້ ເບິ່ງໃນຄລິບວ່າຊັ້ນ ບ່າວນົງວ່າ ເຫັນຢູ່ໃນຄລິບເຂົາ ອ້າຍເພິ່ນແຫຼະ ເຂົາເວົ້າດີເທົ່ານັ້ນແຫຼະ. ບ່າວຫວ່າງກະ ໂອ້ຍ ເພິ່ນເຄີຍໄປເທື່ອໜຶ່ງແຫຼະ ບ່າວຫວ່າງກະບໍ່ເຄີຍໄປເນາະ ທຳອິດເນາະ ກໍເລີຍມາຖາມຄົນນັ້ນແຫຼະ ພໍ່ແມ່ພີ່ນ້ອງ ມັນຊິໄກກັນແທ້ບໍ່ວ່າຊັ້ນ. ດົງເຫັນນີ້ກໍພາກັນລັດປ່າລັດດົງມາແຫຼະ ຈົນໄດ້ມາເຫັນເພິ່ນ. ແມ່ນ ທຳອິດນະ ເຮົາໄປທາງບໍ່ຫີນກາວເນາະ ໄລຍະທາງມັນກໍໄກ ໄກ ໂຄ້ງ ເວລາມັນກໍຫຼາຍອີກ ເຮົາກໍເລີຍວ່າຕັດສິນໃຈຖາມໄທບ້ານແຫຼະ ເຂົາກໍບອກວ່າ ມັນມີທາງລັດຢູ່ຫັ້ນຢູ່ນີ້ນະ ກໍເລີຍລັດປ່າລັດປ່າອ້ອຍແຫຼະທຸກຄົນເນາະ. ປ່າອ້ອຍມັນຊິໄປຖາມຜູ້ໃດ ຖາມຕັ້ງແຕ່ຕົ້ນທາງພຸ້ນແຫຼະ ປາຍທາງພຸ້ນແຫຼະ ຈັ່ງຮູ້ຈັກ ກໍຈຶ່ງໄດ້ມາຮູ້ຈັກກັບສາຍຟ້າ ແມ່ນພີ່ນ້ອງເນາະ ຈົນໄດ້ມາຊ່ອຍວຽກຊ່ອຍງານເພິ່ນ ກໍດີມົກດີໃຈເນາະ ທີ່ໄດ້ມາເຫັນລາວ. ຈື່ໄດ້ຢູ່ ລົດເຈົ້າຈອດນີ້ນີ້ ເຫັນນະ ແລ້ວກໍທີ່ທັງຂາທັງກ້ອງນັ້ນນະ ເນາະ ແລ້ວກໍຫຼີນມັນກໍເລີຍເພເລີຍ ຫຼຸດເລີຍແມ່ນບໍ່? ແລ້ວຊິໄດ້ເງິນພຸ້ນແຫຼະ ຈັ່ງຊິຊື້ໃໝ່ເນາະ. ອັນນີ້ກໍຖິ້ມໄວ້ຢູ່ກົກຄໍພຸ້ນແຫຼະ ເລີ່ມຊິໄດ້ປະແລ້ວແຫຼະ. ແລ້ວບາງເທື່ອກໍເຮົາຊື້ເອົາຕົວນີ້ໃຫ້ຢູ່. ໂອ້ ຊິເອົາຕົວນີ້ເຮີຍບໍ່? ດີຢູ່ເນາະ. ແມ່ນ ຄັກຢູ່ ແຕ່ວ່າມັນອີກຢ່າງໜຶ່ງມັນກະນ້ອຍເນາະ ນ້ອຍ ເບົາ ແລ້ວກະມັນເຮັດບໍ່ແຂງແຮງ ເຮົາຢ້ານໂທລະສັບຕົກ ແລ້ວມັນ ເວລາມັນລົ້ມມານະເນາະ ມັນບໍ່ຄຸ້ມກັບໂທລະສັບເຮົາແຕກ. ຄືຂອງອ້າຍບີເຈົ້າ ແບບຂອງອ້າຍບີມັນຊິຕົກໄວ ແຕ່ມັນໜັກໃດຂອງບ່າວບີຮະ ມັນໜັກແລ້ວມັນຊິໜັກທັງຫົວເລີຍ. ໂອ້ ແລ້ວພໍເຮົາຕັ້ງຂຶ້ນສູງແລ້ວລົມພັດມາແລ້ວມັນຊິງ່ຽງລົງບາດດຽວ. ອັນນັ້ນມັນກໍໜັກໄປໜຶ່ງອີກເນາະ. ເອົ້າ ຂາມັນບໍ່ຈ່າງ. ແມ່ນ ຄືແນວນີ້ກໍໄດ້ຢູ່ໄລຍະຈໍ ຫຼືວ່າຄົນນັ່ງເຝົ້າມັນນະນະ. ໄດ້ຢູ່ຄັນປະແບບນີ້. ຖ້າເຮົານັ່ງແບບເຮົາໄປເຮັດວຽກ ເຮົາໄປຕັ້ງໄວ້ທາງພຸ້ນ ລົມມານີ້ ໂອ້ຍ ມັນກໍຈະງວຍຫຶ້ມຢູ່ນະ ກັນໄດ້. ເອົາ ຊິປະມານນີ້ເດີ ພໍ່ແມ່ພີ່ນ້ອງເດີ. ອັນນີ້ຄືທີ່ໄປທີ່ມາຂອງບ່າວນົງກັບບ່າວບ້າງ ໄດ້ມາພໍ້ນ້ອງສາຍຟ້ານີ້ແຫຼະ. ດີໃຈບໍ່ລູກພີ່? ຊິໄດ້ເມືອປະແລ້ວໃດ. ບໍ່ໃຫ້ເມືອ ບໍ່ໃຫ້ເມືອ. ເອົ້າ ແມ່ນຊິໄຫ້ແລ້ວບໍ່ຫະ? ລົງນຳນ້ອງກ່ອນ. ຢ່າໄຫ້ ຢ່າໄຫ້ໃດ. ບໍ່ ລົງນຳນ້ອງກ່ອນຢ່າງດຽວ ຂໍຢ່າງດຽວ. ຮະ? ເຈົ້າໄດ້ລົງ ສູ່ຂ້ອຍບໍ່ໄດ້ລົງນີ້ ບໍ່ມີຊຸດ. ໂອ້ຍ ໃຫ້ບີຊື້ມາໃຫ້. ອ້າຍບີຊິຮູ້ຈັກບໍ່ວ່າຂ້ອຍນຸ່ງເບີໃດ? ເດີນເທົ່າໆ ບໍ່ແບບນີ້. ໂອ້ຍ ເສື້ອຊົງຜູ້ເຖົ້ານຳເນາະ. ໂອ້ໂຫ ແລ້ວແຕ່ໃສ່ເສື້ອ. ເອົາ ສ່ຳນີ້ແຫຼະພໍ່ແມ່ພີ່ນ້ອງ. ໂດຍ ດຽວເຮົາກໍຊິໄດ້ອຳລາພາຈາກເດີ ພໍ່ແມ່ພີ່ນ້ອງເດີ. 10 ໂມງ 36 ນາທີ. ຢູ່ດີມີແຮງເໝິດທຸກຄົນແຫຼະ ນ້ອງສາຍຟ້າຢູ່ດີມີແຮງເດີ. ວິດີໂອໜ້າພໍ້ກັນໃໝ່ເນາະ ແລ້ວກະຖ້າມີໂອກາດມີເວລາເຮົາຈຶ່ງມາຫາເພິ່ນເນາະ ບ່າວນົງເນາະ. ກໍຝາກຕິດຕາມ ຊຸມເຮົາກໍຊິໄດ້ໄປອັບເດດຊີວິດຂອງນ້ອງນົກ ຢູ່ທີ່ບ້ານກະລາງ ເມືອງຈຳພອນ ແຂວງສະຫວັນນະເຂດ ຄືແມ່ໝານທອງປຸງ ບໍ່ມີທີ່ຢູ່ທີ່ອາໄສຫັ້ນນະເນາະ. ລໍຕິດຕາມເບິ່ງວ່າຈະເປັນແນວໃດ. ຂອບພະຄຸນເບິດທຸກຄົນ ແລະ ຢູ່ດີມີແຮງພໍ່ແມ່ພີ່ນ້ອງ. ສະບາຍດີ. ໂດຍ.